ໃນລະບົບທີ່ລາຍຮັບລາຍຈ່າຍຂອງບັນຊີວັດເນາະ ແລ້ວກະຈະມີເວັບໄຊວັດນຳເນາະ. ກ່ອນອື່ນເນາະ ເຮົາມາເຂົ້າສູ່ລະບົບການບັນທຶກລາຍຮັບລາຍຈ່າຍຂອງລະບົບວັດນີ້ເນາະ. ກ່ອນອື່ນເຮົາກໍເຂົ້າລະບົບເຂົ້າໄປເນາະ. ເຮົາກໍພິມເຂົ້າເນາະ ຈະເປັນຊື່ຂອງແອດມິນເນາະ ແລ້ວກະມີທັງລະຫັດ ເຈົ້າ. ເມື່ອກົດເຂົ້າໄປເນາະ ໃນໜ້ານີ້ກໍຈະມີຖືກສອງພາກ ກໍຈະເປັນ ສ່ວນນີ້ກໍຈະເປັນໜ້າຈັດການເວັບໄຊ ແລະ ສ່ວນນີ້ກໍຈະເປັນລະບົບລາຍຈ່າຍ. ໃນຊ່ວງລະບົບລາຍຈ່າຍນີ້ກໍຈະເປັນ ມີການບັນທຶກລາຍຮັບລາຍຈ່າຍ ແລະກະລາຍງານ ແລະກະລາຍງານເນາະ. ຕໍ່ມາເນາະ ເຮົາສາມາດປັບ ແລະກະດັດແກ້ໄດ້ເນາະ ຢູ່ໃນໜ້ານີ້. ເອົາ ກ່ອນອື່ນເນາະ ເຮົາມາບັນທຶກລາຍຮັບກ່ອນເນາະ ກໍຄືການຮັບເງິນເນາະ. ການຮັບເງິນນີ້ໃນຊ່ວງວັນທີໃດເນາະ ກໍຈະມີ ຍົກຕົວຢ່າງວ່າໃນມື້ນີ້ເນາະ ວັນທີເນາະ ເລືອກສະກຸນເປັນກີບເນາະ. ການລະບຸນີ້ເຮົາສາມາດລະບຸໄດ້ເນາະວ່າເປັນຊື່ບໍ່ກໍໄດ້ເນາະ ວ່າອອກຊື່ໃຜ ເຮົາກໍຕິກເຂົ້າບ່ອນນີ້ກໍໄດ້ເນາະ. ນີ້ເນາະ ມັນກໍຈະໃຫ້ໃສ່ຊື່ເນາະ ເຈົ້າ ປະມານນັ້ນເນາະ. ເຮົາພິມໃສ່ເນາະ ຢ່າງຕົວຢ່າງວ່າ ທ້າວບາເນາະ. ລາຍລະອຽດເນາະ ກະສ່ວນນີ້ກໍຈະເປັນທາງເລືອກເນາະ ຖ້າເຮົາຢາກໃສ່ກໍໄດ້ ບໍ່ໃສ່ກໍໄດ້ເນາະ. ເຈົ້າ ເລືອກການກອງທຶນເນາະ ທີ່ເປັນຮັບເງິນ ການເງິນນີ້ແມ່ນເງິນບູລະນະວັດເນາະ ວ່າຊັ້ນ. ກະທາງເລືອກບັນຊີອອກເປັນເງິນສົດ ລາຍຮັບນີ້ແມ່ນເປັນລາຍຮັບຈາກຫຍັງເນາະ ຈາກທາງກະຖິນບໍ່ ຫຼືວ່າບໍລິຈາກອື່ນໆເນາະ. ເອົາກະຖິນເນາະ ວ່າຊັ້ນ ປະມານຢູ່ 120,000 ເນາະ. ທາງເລືອກ ຖ້າວ່າມີໃສ່ກະໃສ່ເນາະ ກະໄດ້ ກະຖິນເນາະ ສົມມຸດວ່າກະຖິນ ອັນນີ້ແມ່ນທ້າວບາເນາະ. ຫຼັງຈາກນັ້ນເນາະ ເຮົາກະບັນທຶກຮັບເງິນເລີຍກໍໄດ້ເນາະ. ແລ້ວກະເຮົາກະບັນທຶກ ຫຼືວ່າເຮົາມີຮູບເນາະ ເອົາຮູບທີ່ໄດ້ເອົາໃຫ້ບໍ່ ຫຼືວ່າສັງ ເຮົາກໍສາມາດອັບໂຫຼດໄດ້ເນາະ. ຫຼັງຈາກນັ້ນກໍກົດບັນທຶກໄປເນາະ ເຈົ້າ. ອັນນີ້ກໍຖືວ່າບັນທຶກແລ້ວເນາະ. ກໍຖືວ່າທ້າວບາເນາະ ກໍອອກບັດໃຫ້ກໍໄດ້ເນາະ ຫຼືວ່າເຮົາປະກໍໄດ້ເນາະ ຫຼືວ່າເຮັດອອກບັດເລີຍກໍໄດ້ເນາະ ນີ້ເດ້ເນາະ. ອັນນີ້ກະຊິເປັນ ອັນນີ້ການກອງທຶນເນາະ ໄດ້ຮັບເງິນຈາກທ້າວນີ້ເນາະ ດຽວແລ້ວກະປິ່ນໃຫ້ກໍໄດ້ເນາະ ຫຼືວ່າເຮົາບໍ່ປິ່ນກໍໄດ້ເນາະ. ສົມມຸດວ່ານີ້ເນາະ ເຈົ້າ ດຽວຕໍ່ມາເນາະ ບັດນີ້ເຮົາມາຈ່າຍເງິນເນາະ ສົມມຸດວ່າເງິນ ຈ່າຍເງິນເນາະ ບັດນີ້ຈ່າຍເງິນ ແລ້ວກໍຈະມີຫຍັງເນາະ ມີການຈ່າຍ ສົມມຸດວ່າຊື້ໄມ້ເນາະ ສົມມຸດວ່າຊື້ໄມ້ ກອງທຶນນີ້ກໍຈາກບູລະນະວັດນີ້ແຫຼະເນາະ ແລ້ວກະການຈ່າຍເງິນເນາະ ອີ່ຫຍັງເນາະ ກໍຄືສົມມຸດວ່າຄ່າກໍ່ສ້າງເນາະ ຈຳນວນ ຕົວຢ່າງວ່າ 30,000 ກີບເນາະ 30,000 ກີບ ຂຽນໃສ່ວ່າກໍ່ສ້າງເນາະ ນີ້ ທາງເລືອກຊື້ໄມ້ ແລ້ວກໍສ່ວນນີ້ແມ່ນຜູ້ຮັບເງິນນີ້ ອ່ານບໍ່ ຫຼືບໍ່ໃສ່ກໍໄດ້ນະ ໃສ່ກໍໄດ້. ຫຼັງຈາກນັ້ນກໍຈະມີໃບບິນເນາະ ບິນທີ່ວ່າເຮົາຊື້ເນາະ ມີອັນນີ້ ອັນນີ້ເນາະ ຫຼືວ່າເຮົາມີອີກທາງເລືອກອື່ນ ເຮົາກໍສາມາດເພີ່ມລາຍການເຂົ້າອີກໄດ້ເນາະ. ແລ້ວຫຼັງຈາກນັ້ນກໍຈະກົດໄປ ກົດສົ່ງອະນຸມັດນີ້ແຫຼະເນາະ. ຕົວນີ້ມັນໃຫ້ໃສ່ຊື່ເນາະ ຮ້ານມະ ຮ້ານມະກໍໄດ້ເນາະ ທີ່ວ່າຮ້ານເຮົາໄປຊື້ຫັ້ນແຫຼະເນາະ. ຫຼັງຈາກນັ້ນເນາະ ກໍຈະໄດ້ເຂົ້າມາເນາະ ກໍໄດ້ລົບອອກແລ້ວເນາະ ໃນຈຳນວນນີ້ ເຮົາກະຄລິກໃສ່ເນາະ ອະນຸມັດເນາະ ເດ ກະຖືວ່າບັນທຶກວ່າຈ່າຍແລ້ວເນາະ ເຈົ້າ ຖືວ່າໄດ້ສຳເລັດແລ້ວເນາະ. ສົມມຸດວ່າເຮົາຢາກເບິ່ງເນາະ ການສະຫຼຸບເນາະ ກໍຄືຍົກຕົວຢ່າງວ່າມື້ນີ້ເນາະ ເອົາ ມື້ນີ້ແຫຼະ ເດ ແທ້ເນາະ ເຮົາມາກົດຢູ່ນີ້ເລີຍກໍໄດ້ເນາະ ຢູ່ນີ້ເລີຍກໍໄດ້ເນາະ ແລ້ວກໍເລືອກວັນທີເນາະ ແຕ່ວັນທີໃດຮອດທີໃດເນາະ. ໃນນີ້ກໍຊິມີເນາະ ມີລາຍງານຢູ່ນີ້ເນາະ ນີ້ລາຍງານນີ້ແມ່ນຊ່ວງເດືອນນີ້ ເດືອນນີ້ເນາະ ເຮົາເລືອກເນາະ ແລ້ວກະກົດອັບເດດ. ສົມມຸດວ່າເຮົາຢາກເບິ່ງທັງໝົດເລີຍເນາະ ທັງສະຫຼຸບທັງລາຍຈ່າຍລາຍຮັບເລີຍ ແມ່ນກໍຢູ່ໃນນີ້ເນາະ. ຖ້າວ່າເຮົາຢາກເບິ່ງກ່ຽວກັບການ ຢາກຮູ້ລາຍຮັບ ແລ້ວກໍຈະມີລາຍຈ່າຍເນາະ ເຮົາກໍສາມາດແຍກບິນໄດ້ເນາະ. ອັນນີ້ເຮົາກະມາເບິ່ງເນາະ ເບິ່ງທັງໝົດເລີຍເນາະ ທັງໝົດນີ້ກໍຈະມີເນາະ ກໍຈະເຫັນໝົດເລີຍເນາະ ກໍມີທັງຄຳຂວັນ ແລ້ວກະມີທັງອັນນີ້ເນາະ ແລ້ວກະມີບັນທຶກລາຍຮັບລາຍຈ່າຍອື່ນໆເນາະ ກໍຈະມີ ແລ້ວກະມີການເຊັນ ການຫຍັງກະມີໝົດເລີຍເນາະ ເຈົ້າ. ແລ້ວບັດນີ້ເຮົາຢາກເບິ່ງສະຫຼຸບລາຍຮັບ ລາຍຮັບຈາກໃສເນາະ ອັນລາຍຮັບຈາກນີ້ເນາະ ກໍຈະມີເນາະແບບນີ້ ຫຼືວ່າຈະເບິ່ງລາຍຈ່າຍເນາະ ເບິ່ງລາຍຈ່າຍກໍຈະມີໃນສ່ຳນີ້ເລີຍເຈົ້າ. ສຳລັບເນາະ ສຳລັບການຕັ້ງຊື່ວັດຊື່ຫຍັງເນາະ ກະເຮົາກະຄລິກໃສ່ບ່ອນຈັດການເວັບໄຊນີ້ເນາະ ແລ້ວກະມີໂລໂກ້ວັດເນາະ ທີ່ວ່າເພີ່ມເຕີມຕົວນີ້ແມ່ນກົງກັບທີ່ຢູ່ໃນໃບປິ່ນຫັ້ນເນາະ ເຮົາກະໃສ່ຕາມນີ້ກັນເລີຍກໍໄດ້ເນາະ ໃຫ້ມັນຖືວ່າແໜ້ນເປະເລີຍເນາະ ປະມານນັ້ນເຈົ້າ. ຕໍ່ມາເນາະ ກະຊິເປັນທີ່ເລື່ອງກ່ຽວກັບທາງດ້ານຈັດການຂອງເວັບໄຊເນາະ. ໃນເວັບໄຊນີ້ເນາະ ຢູ່ໃນທາງລະບົບຂອງຫຼັງບ້ານກໍຈະຈັດການເນາະ ກໍຄືຍົກຕົວຢ່າງວ່າ ໜ້າເວັບໄຊຂອງເຮົາເນາະ ກະວ່າຈະມີເນາະ ໃນໜ້ານີ້ເນາະ ກໍຈະຢູ່ທີ່ຮູບສະໄລເນາະ ແລ້ວກະຢູ່ບ່ອນແຊັດນີ້ເນາະ ກໍຈະມີ WhatsApp WeChat Line ແລ້ວກະມີທາງ Facebook ເຮົາກໍສາມາດທີ່ຈະຈັດການບ່ອນແຊັດນີ້ເນາະເຈົ້າ. ແລ້ວກະເຮົາກໍໃສ່ເນາະ ໃສ່ຕາມເບີໂທ ເບີເປັນ ID ເມື່ອຫຼັງຈາກນັ້ນເຮົາກໍກົດບັນທຶກໄວ້ເນາະ ແລ້ວກະອອກມາຫາຈັດການ. ຄືສົມມຸດວ່າເຮົາຢາກເຮັດເປັນອີ່ຫຍັງແດ່ເນາະ ມີຈັດການປະຫວັດຄວາມເປັນມາ ແລ້ວກະເມນູກິດຈະກຳ ປະຕິທິນ ເຮັດບຸນ ການຕິດຕໍ່ຫຍັງນີ້ເນາະ ເຮົາກໍສາມາດຈັດການຢູ່ນີ້ເລີຍເນາະ ນິມົນຕິດຕໍ່ ແລ້ວກະມີທາງໂຕນີ້ເນາະ ແລ້ວກະມີກິດຈະກຳວັດ ອັນນີ້ເປັນປະກາດຂ່າວອື່ນໆ ອີ່ຫຍັງຕ່າງໆ ຖ້າເຮົາຢາກໃສ່ ເຈົ້າ. ສ່ວນຈັດການຢູ່ເວັບເນາະ ກໍຈະເປັນເວັບນີ້ກໍຈະມີທາງເລືອກຫຼາຍເນາະ ທາງເລືອກຟອນ ເລືອກຫຍັງຕ່າງໆ. ໜ້າຫຼັກເນາະ ໜ້າຫຼັກກໍຄືໜ້າແລກນີ້ແຫຼະເນາະ ໜ້າຫຼັກນີ້ເນາະ. ກ່ຽວກັບເນາະ ກ່ຽວກັບກະຊິມີສຳລັບຂໍ້ມູນກ່ຽວກັບນີ້ ແລະກະກິດຈະກຳການຕິດຕໍ່ເນາະ ເຮົາກະສາມາດທີ່ຈະເພີ່ມເນາະ ເພີ່ມຫົວຂໍ້ ແລະກະເພີ່ມເປັນຄຳອະທິບາຍອື່ນໆ ຫຼັງຈາກນັ້ນກະກົດບັນທຶກເຂົ້າເນາະ ເຈົ້າ. ເຈົ້າ ຖືວ່າການແນະນຳການສັ້ນໆເນາະ ກະຖືວ່າຈົບໄວ້ເທົ່ານີ້ເນາະ. ໃນລາຍລະອຽດເນາະ ກະສາມາດເບິ່ງ ແລະກະກົດເບິ່ງຢູ່ໃນເວັບໄຊໂດຍຕົງເນາະ. ເຈົ້າ ຂອບໃຈຫຼາຍໆ.